ຕວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຈິຕະປະລັງເກ ສີເສ ປະຖະວິພູຂາເລ ອະພິເສເກ ສັບພະພຸດທານັງ ອັກຂະພັນໂຕ ປະໂມທັນຕິ ສຸນະຂະຕັງ ສຸມັງຄະລັງ ສຸພະພະຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸນິດທັງ ພົມມະຈາຣິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕາເຕ ປະທັກຂິເນ ອາຍຸວັນທະໂກ ທະນະວັນທະໂກ ສິລິວັນທະໂກ ຍະສະວັນທະໂກ ພະລະວັນທະໂກ ວັນນະວັນທະໂກ ສຸຂະວັນທະໂກ ໂຫນຕຸ ສັບພະທາ ທຸກຂະໂລກະພະຍາ ເວລາ ໂສກາ ສັນຕຸ ຈຸປັດທະວາ ອະເນກາ ອັນຕະລາຍາປິ ວິນັດສັນຕຸ ຈະ ເຕຊະສາ ຊະຍະສິດທິ ທະນັງ ລາພັງ ສຸດທິ ພະຄະຍັງ ສຸຂັງ ພະລັງ ສິລິ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວາ ສະຕະວັດສາ ຈະ ອາຍຸ ຈະ ຊີວະ ສິດທິ ພະວັນຕຸ ເຕ ພະວະຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສະທາ ໂສດທິ ພະວັນຕຸ ເຕ. ຖວາຍພອນແລ້ວ ກ່າວຄຳຖວາຍຂອງ ໂດຍ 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 ລາຕະນາ ໂດຍ ໂດຍ ໂດຍ. ປີໜ້ານີ້ທຸກທິດນີ້ ອັນໃດກໍໄດ້ ຊິໄດ້ຖາມນະ ຄືວ່າຫຍັງຄື ວ່າຫຍັງຄືໂດນແລ້ວລະບາດເດີ ຮູບງາມ ອ່ານກ່ອນ ອ່ານ ໄດ້ຜົມ ອ່ານລວມກັນໝົດແລ້ວກໍຍັງວ່າບາດດຽວ ອ່ານລາຍຊື່ຫັ້ນນະ ຢູ່ໂນນຂີ້ເຫຼັກເຂົາກໍວ່າແນວນັ້ນເດ້ ສີລະວັດ ເພິ່ນຊິໄປອ່ານເທື່ອລະຄົນຫົວ ແລ້ວຄູລັກໜີແລ້ວບໍ່? ອັນສະກອນ ສາທຸ ສາທຸ ຂໍນອບນ້ອມຄຸນພະລັດຕະນະໄຕແກ້ວສາມປະການ ບັດນີ້ຜູ້ຂ້າຈະໄດ້ອ່ານລາຍຊື່ເຈົ້າມູນລະສັດທາ ຄືອ່ານເບິດແລ້ວຈັ່ງເອົາລູກຫຼານກຽມພ້ອມກ່າວຄຳຖວາຍເດີ. ບໍ່ຢູ່ເນາະ ຕອນນັ້ນເນາະ ບໍ່ກັນຢູ່ເນາະ. ໂອ້ຍ ຕັ້ງໝູ່ໃກ້ໆນະ. ໂດຍ ໂດຍ. ພຸ້ນ ບັດເຮົາມີວຽກພຸ້ນ ຈັ່ງອັນໃດຄື ອັນໃດຄື ໃຜຊິມາບອກທັນ. ຈົດເອົາແນວໃດມັນ ບໍ່ມີກໍລືມແລ້ວ ບໍ່ແມ່ນ. ມາ ມັນຍັງຊິຈົດ ອາຍບຸດບໍ່ໄດ້ພັນລະຍາ ອາຍຄູບາບໍ່ໄດ້ວິຊາ. ຂໍຕ້ອນຮັບສັດທາ. ພະພຸດ ພະທຳເນາະ ພະສົງເນາະ. ຂໍນອບນ້ອມກ່ອນແຫຼະເນາະ. ແຕ່ຖ້າເຈົ້າຊິໄຫວ້ພະເຈົ້າອີ່ຫຍັງ ພະໄຕແກ້ວອີ່ຫຍັງ ເຈົ້າເວົ້າຫັ້ນທີແລກ. ນຶກເຖິງພະທຳພະສົງ. ນັ້ນແຫຼະ ພວກເພິ່ນຕັກບາດກໍຕັກ ຢ່າງເພິ່ນລູກຫຼານເພິ່ນຕຽມໄປຈັບກອງ. ນ້ອມນ້ອມ ນະມັດສະການ. ລູກຫຼານເນາະ ພວກຍາດຕິພີ່ນ້ອງ ຈັບຕໍ່ກັນ ຫຼືວ່າເຮົາໄປເຊີນໂຈມກ່ອນ ນະມັດສະການ ນະມັດສະການ. ເອົາຝ່າຍດຶງຝ່າຍ ພະເຖລະ ພະເຖລະ ພະເຖລະຫວາ ແມ່ນບໍ່? ເວົ້າໄປແລ້ວມັນຂຶ້ນໄປໝົດກ່ອນ. ມີຜູ້ໜຶ່ງຈົ່ງຝ່າຍນີ້. ເອົາ ຝ່າຍນີ້ເອົາດຶງໄປ ໄປເຮີແມ່ຕູ້ຢູ່ນອກພຸ້ນຈັບເດ້. ດຶງໃຫ້ແມ່ຕູ້ຈັບແດ່ ແມ່ຕູ້ຟອງຢູ່ໃສ? ຢູ່ນອກພຸ້ນ. ບັງໃສ່ລະບໍ່? ບັງ ນີ້ແລ້ວ ນີ້ແລ້ວ ຊິເກັບໃຫ້ກ່ອນ. ຂະນະນີ້ກໍເວລາ 8 ໂມງ 21 ນາທີ. ມື້ນີ້ມັນຊິຮ້ອນເດ້. ອຸຕຸນິຍົມເຕືອນມາ 33 ຄວາມຮ້ອນຊ້ຳ 40 ອົງສາ. ອາກາດກໍຮ້ອນ ໃຈກໍຮ້ອນ. ໃຈຮ້ອນນີ້ອັນຕະລາຍ. ຄັນຮ້ອນແລ້ວມັນໄໝ້ໄປເບິດ. ໂທສະ ພະເພິ່ນເອີ້ນວ່າໂທສະ ໂລພະ. ໂລພະ ໂທສະ ໂມຫະ ມານະ ທິດຖິ. ໄຟໂທສະມັນເກີດຂຶ້ນໃນໃຈແລ້ວມັນໄໝ້ໄປເບິດ ໄໝ້ທັງເຈົ້າຂອງກ່ອນ ໄໝ້ທັງຜູ້ອື່ນ. ມີນິທານສອງຜົວເມຍ ເອົາກັນມາກໍຮັກກໍແພງກັນແຫຼະ ໄດ້ລູກສອງຄົນແມ່ອອກ ອອກໄປປຸກເຮືອນຢູ່ຄີມແມ່ນ້ຳ. ເທື່ອໃດໄດ້ລູກທີແລກກໍຮັກກໍແພງແຫຼະ ໄດ້ລູກໜຶ່ງກໍເລີ່ມລະ ໄດ້ລູກສອງນີ້ແຮງແລ້ວບາດນີ້. ອັນນີ້ເປັນຫຍັງນີ້? ຮ້າຍກັນແຫຼະ ເຫັນໜ້າຜົວເປັນໜ້າອັນອື່ນແຫຼະ. ຢູ່ໃສ ບາງກອກ ບາງກອກຫວາ? ເອີ້ນຜີຫາຜີໝູມາກິນແຫຼະ. ເອົາລູກ ເອົາໃສ່ລະຄັນ ຫຼາຍທີຫຼາຍເທື່ອຫຼາຍ. ຜົວໄດ້ໃຈຮ້າຍ ບາງກອກ ບາງກອກ ໂທສະ ກໍ ເລີຍຕີເມຍຕົກນ້ຳ ຕົກລົງນ້ຳ ເມຍບັງເອີນເພິ່ນລອຍນ້ຳບໍ່ເປັນເນາະ ກໍລໍລິບ ກໍລໍລິບຢູ່ ຜົວກໍບໍ່ເອົາເດ້ເນາະ ຄວາມຢາກຮ້າຍ ເມຍກໍລໍລິບ ກໍລໍລິບ ມັນຢາກຮ້າຍເດ້ເນາະ ນ້ຳໄຫຼເຂົ້າປາກ ດ່າກໍດ່າບໍ່ໄດ້ ກໍເລີຍຄວາມຢາກຮ້າຍນີ້ ດ່າກໍດ່າບໍ່ໄດ້ ນ້ຳເຂົ້າປາກ ກໍເລີຍເອົານິ້ວມືຫັ້ນຊີ້ຂຶ້ນ ຊີ້ຂຶ້ນສອງນິ້ວ ແລ້ວຈົມນ້ຳລົງໄປ. ເມື່ອຜົວເຫັນເມຍຊີ້ນິ້ວຂຶ້ນສອງນິ້ວ ໃນໃຈກໍຄິດວ່າ ໂອ້ ຝາກລູກຝາກເຕົ້າ ໃຈໂທສະຜົວລະອ່ອນລົງ ກໍເລີຍໂດດໄປເອົານ້ຳ ໂດດລົງນ້ຳໄປເອົາເມຍ ມາບີບມາຄັ້ນເອົາແລ້ວ ບາດນີ້ເນາະ ໂທສະກໍ ໂອ້ຍ ອ່ອນແລ້ວ ທາງເມຍນີ້ຍັງເຖິງຊິຕົກແມ່ນ້ຳ ຄວາມຮ້ອນຄວາມໄໝ້ໃນໃຈນີ້ມັນບໍ່ລະງັບລົງ. ກໍເລີຍຜົວຫັ້ນໃຈເຢັນ ແລ້ວກໍເລີຍຖາມເມຍ ເຖົ້າເອີຍ ຂ້ອຍຂໍໂທດຂໍອະໄພເດີ ຂ້ອຍໄດ້ຜິດພາດ ໄດ້ຕີເຈົ້າຂ້າເຈົ້າ. ເອົາໄວ້ເລີຍແມ່ ຖວາຍແລ້ວກໍແມ່ ຂ້ອຍລະເຮັດ ເອົາໄວ້ ເອົາໄວ້ຂັນເລີຍ. ວ່າເຈົ້າເອົານິ້ວມືຫັ້ນເດັ່ງຂຶ້ນເໜືອນ້ຳສອງນິ້ວ ເຈົ້າຝາກລູກສອງຄົນຫັ້ນບໍ່? ຂ້ອຍລະ ແມ່ນບໍ່ເຖົ້າ ວ່າຊັ້ນນີ້ ທາງເມຍນີ້ ເຖິງຊິຟື້ນຂຶ້ນມາກໍຍັງຢາກຮ້າຍຢູ່ບໍ່ເຊົາ. ກໍເລີຍຂັດແຂ້ວເວົ້ານຳຜົວ ຂັດແຂ້ວ ມຶງຢາກຮູ້ບໍ່ວ່າກູຊີ້ຂຶ້ນມາສອງນິ້ວຫັ້ນ ມຶງຢາກຮູ້ບໍ່ວ່າກູວ່າຫຍັງ? ເອີ ເຈົ້າກໍຊິວ່າຝາກລູກຝາກເຕົ້າສອງຄົນຫັ້ນລະ. ມັນບໍ່ແມ່ນ ວ່າຊັ້ນ. ນິ້ວໜຶ່ງນີ້ກູດ່າພໍ່ມຶງ. ນີ້ອັນທີສອງນີ້ ກູດ່າແມ່ມຶງ ຈື່ເອົາ ອັນນີ້ຄາຍໂທສະ ເຖິງຊິຕົກນ້ຳທາງນອກລະງັບ ມັນກໍບໍ່ດັບດຽວ ສັນໃດລະສັນນັ້ນ ໄຟໃນໃຈຂອງຄົນນີ້ຄືກັນແຫຼະແມ່ໂອ ສາມາດຂ້າກັນໄດ້ ຜົວເມຍກໍທະເລາະກັນໄດ້ ປະຮ້າງກັນໄດ້ ພີ່ນ້ອງກໍຜິດກັນໄດ້ ເອີ້ນວ່າໂທສະ ໂມຫະ ໂທສະຄືຄວາມໂກດ ໂມຫະຄືຄວາມຫຼົງ ຫຼົງໃນກາຍໃນໃຈເຮົານີ້ແຫຼະ ຫຼົງໃນຖານະ ຫຼົງໃນຊັບສິນເງິນທອງ ທຸກສິ່ງຢ່າງ ວ່າເຮົາຊິບໍ່ຈາກບໍ່ພາກ ເຮົາຊິຢູ່ນຳກັນຈີລັງຍັ່ງຍືນ ຫຼົງແດ່ ອັນນີ້ກໍຂອງກູ ນັ້ນກໍເຮືອນກູ ໂຕກໍໂຕກູ ກູກໍງາມກວ່າໝູ່ ກູກໍຫຼໍ່ກວ່າໝູ່ ກູກໍລວຍກວ່າໝູ່ ອັນນີ້ເພິ່ນວ່າຄວາມຫຼົງ ສຸດທ້າຍໂຕກູກໍບໍ່ເປັນຂອງກູ ຂາດໃຈປຶບ ຮ່າງກາຍນີ້ເຂົາກໍບໍ່ແມ່ນວ່າຫຍັງເລີຍ ເອົາໄວ້ໂດນສະຢັນດິນ ສຸດທ້າຍໄປຫຍັງລະ ໄປຈູບດິນ ທີ່ວ່າຍຶດໝັ້ນຖືໝັ້ນໃນຮ່າງກາຍນີ້ ອັນໃດແຊບໆກໍກິນໃຫ້ມັນ ອັນໃດງາມໆກໍນຸ່ງໃຫ້ມັນ ອັນໃດນຸ່ມໆກໍໃຫ້ມັນນອນ ສຸດທ້າຍຮ່າງກາຍນີ້ຍັງທໍລະຍົດນະໂຍມ ທໍລະຍົດອັນໃດ ບໍ່ໃຫ້ເຈັບມັນກໍເຈັບ ບໍ່ໃຫ້ເຖົ້າມັນກໍເຖົ້າ ບໍ່ໃຫ້ມັນຕາຍມັນກໍຕາຍ ອັນນີ້ແຫຼະເພິ່ນວ່າຄວາມຫຼົງ ຫຼົງໃນຖານະ ບາດນີ້ ກູນີ້ລະໃຫຍ່ກວ່າໝູ່ ກູນີ້ລະເປັນຫົວໜ້າໝູ່ ສຸດທ້າຍໃຫຍ່ປານໃດເພິ່ນກໍວ່າບໍ່ໃຫຍ່ເທົ່າຝາໂລງ ສຸດທ້າຍກໍລົງໝ່ອງດຽວເບິດ ມີເຮືອນຫຼັງໃຫຍ່ໆ ເມື່ອໃຈຂາດແລ້ວເຂົາບໍ່ມາໄວ້ເຮືອນເດີ ໂອ້ ບໍ່ແມ່ນຢູ່ຄ່ຳ ເອົາໄປໄວ້ໃສ ເຈົ້າວ່າ ສຸດທ້າຍກໍໄປສົມເດັດ ພໍ່ຜູ້ຊາຍ ແມ່ນ ເຂົາໃຫ້ສ່ຳນັ້ນເດີ ໂຕນີ້ກໍລະນັ້ນ ຄັນວ່າຖາມເຂົາກ່ອນ ເຂົາປາກເງິນສະດຶງໜຶ່ງ ເຂົາໄປເຄຍເອົາວ່າຊັ້ນ ນອນລົງລອດຕາຍ ຕໍ່ຍາດພີ່ນ້ອງ ລູກຫຼານກໍເດີ ຄັນເຄຍໄດ້ກໍ ຄັນວ່າຜູ້ໜຶ່ງໄດ້ກໍນ້ອຍໃຈແລ້ວ ວ່າເພິ່ນບໍ່ຮັກເພິ່ນ ຂະໜາດວ່າເອົາໃສ່ປາກໃຫ້ວ່າຈ້າງຄ່າລົດ ກໍຍັງໄປເຄຍເອົາໄດ້ໄປຈຸ ນີ້ແຫຼະຈິດໃຈມະນຸດນະເນາະ ບໍ່ດີໃຈເດີວ່າອີ່ພໍ່ອີ່ແມ່ໃຫ້ ອັນນີ້ແຫຼະເພິ່ນວ່າຫຼົງໃນຖານະ ເຮືອນຫຼັງງາມໆ ເຂົາກໍຍະເອົາໄປໃຫ້ຜູ້ອື່ນແລ້ວ ບາດນີ້ຕົກເປັນຂອງລູກ ລູກຂອງລູກ ລູກຂອງລູກໄປ ເມື່ອຍລູກເອົາຫຼານ ເມື່ອຍຫຼານແລ້ວກໍເຫຼັ້ນ ອັນນີ້ແຫຼະເອີ້ນວ່າທຸກຂັງ ອະນິດຈັງ ອະນັດຕາ ພະສາສະໜາ ຫຼືອົງສົມເດັດສຳມາພຸດທະເຈົ້າເພິ່ນຈຶ່ງຕັດວ່າ ເອີ້ນວ່າໄຕລັກ ກົດທຳມະຊາດແມ່ນບໍ່ ມີຢູ່ສາມ ທຸກຂັງ ອະນິດຈັງ ອະນັດຕາ ທຸກຄົນເກີດມານີ້ລ້ວນແຕ່ທຸກທັງນັ້ນ ທຸກທາງໃດ ທຸກທາງກາຍ ມັນເຈັບ ມັນປ່ວຍ ມັນໄຂ້ ທຸກທາງໃຈ ພັດພາກ ບໍ່ພໍອົກພໍໃຈ ປາດຖະໜາສິ່ງໃດບໍ່ໄດ້ ສິ່ງນັ້ນໆກໍເປັນທຸກ ຄຳສອນພະສາສະໜາເຮົາເດ້ ປາດຖະໜາສິ່ງໃດ ຄືບໍ່ຕູ້ເພິ່ນປາດຖະໜາຢາກຖືກເລກ ບໍ່ຖືກ ໂອ້ຍ ສຽວໜ້າສຽວຫຼັງ ອັນນີ້ແຫຼະມັນກໍເປັນທຸກ ໄດ້ລູກບໍ່ໄດ້ດັ່ງຕົວ ໄດ້ຜົວບໍ່ໄດ້ດັ່ງໃຈ ກໍທຸກ ທຸກຫາຢູ່ຫາກິນ ຫຼາຍສິ່ງທຸກນຳບັນຫາທາງໂລກ ບັນຫາເຂົ້າມາລຸມເລົ້າ ສະນັ້ນຈຶ່ງວ່າເພິ່ນວ່າທຸກ ສຸກກໍສຸກຊົ່ວວ່າງຊົ່ວຄາວ ສຸກບໍ່ຈີລັງຢັ້ງຢືນ ເອີ້ນວ່າມັນຢູ່ເທິງບົນຄວາມບໍ່ແນ່ນອນ ທຸກກໍບໍ່ພໍໝົດ ມັນກໍສຸກ ສຸກໃນສຸກແລ້ວກໍທຸກ ເອີ້ນວ່າກົດອະນິດຈັງ ທຸກຂັງ ອະນິດຈັງ ອະນັດຕາ ອະນັດຕາກໍແປວ່າບໍ່ມີຕົວຕົນ ປະຄັບປະຄອງບໍ່ໄດ້ ຄືຮ່າງກາຍເຮົານີ້ແຫຼະໂຍມ ບັງຄັບວ່າຊິໃຫ້ງາມຕະຫຼອດການ ມັນກໍຫ່ຽວກໍແຫ້ງໄປຕາມການເວລາ ແຕ່ກີ້ກໍຄື ໂອ້ຍ ບາງມື້ລ້ຽງກໍມີຕິ ມື້ລ້ຽງກໍມີຕິ ເຮັດຫຍັງກໍປຶ້ງປັ້ງປຶ້ງປັ້ງ ດຽວນີ້ລຸກກໍໂອຍ ຫາງກໍໂອຍ ບັດຊິລຸກໄປຍົກໂຍກຂຶ້ນກ່ອນ ເພິ່ນວ່າ ໂອ້ ນີ້ແຫຼະເອີ້ນວ່າເຮົາເຫັນຈັ່ງຊີ້ແຫຼະ ຄັນເຫັນຂອງໝູ່ນີ້ເປັນຂອງບໍ່ຈີລັງຢັ້ງຢືນ ເຮົາກໍຊິບໍ່ຖືຕົວຖືຕົນວ່າເຮົາດີເຮົາເດັ່ນ ໄອ້ຈົວຢູ່ລຸ່ມພຸ້ນກໍມີເດີ ໄອ້ຈົວເດີ ເຮົາຢູ່ໂລກດ້ວຍນີ້ ສະຫວ່າງຊົ່ວຄາວ ມາສ້າງບຸນສ້າງບາລະມີ ຢາກໄປສະຫວັນກໍໝັ່ນໃຫ້ທານ ຮັກສາສິນ ຢ່າປ້ອຍຢ່າດ່າ ຢ່າສາບຢ່າແຊ່ງ ຢ່າເອົາລັດເອົາປຽບກັນ. ຄັນຢາກລ່ຳຢາກລວຍກໍໝັ່ນບອກໝັ່ນທານ ເຮັດພິທີ. ຄັນຢາກມີສະຕິມີປັນຍາຫຼຸດພົ້ນຈາກວັດຕະສົງສານ ກໍພັດທະນາທາງຄວາມຄິດເຮົານີ້ແຫຼະ ໄດ້ອອກເອີ້ນວ່າສຳມາທິດຖິ. ຄວາມເຫັນທີ່ຖືກຕ້ອງ ຖືກແນວໃດ ຖືກຕ້ອງຄອງທຳ ບໍ່ການບຽດບຽນກັນບໍ່ດີ ການເອົາລັດເອົາປຽບກັນບໍ່ດີ. ສຳມາກຳມັນໂຕ ການງານທີ່ຖືກຕ້ອງ ສຳມາອາຊີໂວ ລ້ຽງຊີບທີ່ຖືກຕ້ອງ. ການລ້ຽງຊີບທີ່ຖືກຕ້ອງ ກໍເອີ້ນວ່າບໍ່ຕິດຄຸກຕິດຕະລາງ ບໍ່ມີໂທດມີໄພ. ສຳມາວາຈາ ສຳມາວາຈານີ້ ຄວາມເວົ້າທີ່ຖືກຕ້ອງ ເອີ້ນວ່າຢູ່ໃນສິນ ສະມາທິ ປັນຍາ. ສຳມາອີ່ຫຍັງ ສຳມາກຳມັນໂຕ ການງານຖືກຕ້ອງ. ສຳມາສະຕິ ຄືວ່າລະນຶກອັນໃດກໍລະນຶກແຕ່ຄວາມດີຄວາມງາມໄວ້. ສຳມາສະຕິ ຄືລະນຶກ ບໍ່ແມ່ນລະນຶກກຽດຊັງເຂົາເດີ 10 ປີຫຼັງກໍຍັງລະນຶກມາ ໃນໃຈໂກດ ໂອ້ຍ ມັນເວົ້າໃຫ້ກູຄຽດຢູ່ໃນໃຈ. ຜູ້ມີທຳມະນີ້ບໍ່ຄຽດງ່າຍເດ້ ແມ່ອອກເດ້. ໜຶ່ງ ບໍ່ຄຽດງ່າຍ ສອງ ເວົ້າຫຍັງຫັ້ນບໍ່ຜູຜາມ ບໍ່ໃຊ້ອາລົມເນາະ. ເອີ້ນວ່າມີເຫດມີຜົນເດ້ ຜູ້ມີທຳມະ. ທຳມະນີ້ບໍ່ໄດ້ລຽກເຖົ້າເລິກໜຸ່ມແນວດຽວ. ນ້ອຍໆ ຄັນຜູ້ມີທຳມະກໍໃຈເຢັນ ໃຈມີເຫດມີຜົນ. ຢູ່ໃນຜູ້ໜຸ່ມກໍມີເຫດມີຜົນ ຢູ່ຜູ້ເຖົ້າກໍມີເຫດມີຜົນ ຄັນມີທຳມະ. ຄັນບໍ່ມີທຳມະໃດ ເຖົ້າປານໃດກໍປ່ອຍຄົນເປັນນີ້ເນາະ ແມ່ນບໍ່ແມ່ຕູ້? ນະ ຕື່ນເຊົ້າມາທ່ານເພິ່ນລຸກເດິກເດ້ຜູ້ເຖົ້າເນາະ ຂີ້ຕາບໍ່ໄດ້ແກະສຽບອອກມາແຕ່ໃນຫ້ອງພຸ້ນນະ ຈົ່ມໃຫ້ລູກໃຫ້ຫຼານໄປໄດ້ສຸດທີ່ໂລກ. ກະຊັ້ນແຕ່ວ່າໃຫ້ພະຍາຍາມ ເພິ່ນວ່າລະງັບໄປເດີ ລູກຫຼານກໍຊັງລາວກໍແຮງແລ້ວແມ່ຕູ້ເອີຍ. ແຕ່ວ່າຊິໄປບວດ ຖ້າຈະຈົ່ມດຸບໍ່ ກໍຄຽດອີກ. ເຖົ້າມາແລ້ວໃຈດີເທົ່າໝາກໄຟ ໃຈຮ້າຍເທົ່າໝາກຕູມ. ລູກຫຼານກໍລະມັດລະວັງເລື່ອງລ້ຽງຜູ້ເຖົ້ານີ້. ລ້ຽງຜູ້ເຖົ້ານີ້ ລ້ຽງດີກໍໄດ້ບຸນ ລ້ຽງບໍ່ດີກໍໄດ້ບາບ. ເພາະຫຍັງ? ກິນກໍຈົ່ມ ບໍ່ກິນກໍຈົ່ມ ແມ່ນບໍ່? ຮະ ແມ່ນເນາະ. ນ້ຳດີນ້ຳໄລກໍແມ່ນຜູ້ເຖົ້າ. ຄັນບໍ່ດີນ້ຳໃດ ສູຊິໄດ້ດີບໍ່ ວ່າເດ້ ສູຊິມີດິນຢູ່ ຊິມີເຮືອນຢູ່ບໍ່ ຄັນບໍ່ທໍ່ອີ່ເຖົ້າເດ້ ວ່າເດ້. ໂອ້ຍ ເວົ້າຫຍັງກໍຜິດເນາະ ລູກຫຼານເອີຍເນາະ. ຈັ່ງໃດກໍແລ້ວແຕ່ເອົາທຳມະເນາະ ເອົາຄວາມເມດຕາ ກະລຸນາ ມຸທິຕາ ອຸເບກຂາ. ເມດຕາຄືຄວາມບໍ່ບຽດບຽນ ອົດກັ້ນອົດທົນໄວ້ໃນໃຈ. ກະລຸນາຄືການຊ່ວຍເຫຼືອກັນນັ້ນແຫຼະເນາະ. ເຫັນຄົນທຸກຄົນຍາກອັນໃດກໍຊ່ອຍກັນ ຄືເຮືອນດີອັນນີ້ແຫຼະ ຊ່ອຍກັນ ບໍ່ແມ່ນມາກິນຊ່ອຍກັນ ເບິ່ງແຍງຊ່ອຍກັນ. ມຸທິຕາ ເຫັນຜູ້ອື່ນທຸກຜູ້ອື່ນຍາກ ກໍໄປຊ້ຳເຕີມ ເຫັນເຂົາຊົ່ວ ສົມນ້ຳໜ້າໝູ່ແດ່ ແຕ່ຍ້ອນໝູ່ຊົ່ວ. ອັນນີ້ເພິ່ນກໍບໍ່ໃຫ້ຊ້ຳເຕີມໃນທາງສາສະໜາເຮົາເດ້. ເຫັນຜູ້ອື່ນທຸກກໍ ໂອ້ຍ ເມດຕາສົງສານ ມຸທິຕາ. ເຫັນຜູ້ອື່ນໄດ້ທຸກລຳຍາກ ຢ່າໄປຊ້ຳໄປເຕີມກັນ. ອຸເບກຂາ ອຸເບກຂາຄືຫຍັງ? ໝູ່ເຈົ້າບໍ່ຊິວາງເສີຍເດ້. ອຸເບກຂາ ຄັນເວົ້າໃຫ້ມັນແຈ້ງກໍຄືວ່າ ທຳໃຈໃຫ້ເປັນກາງ ທຳໃຈໃຫ້ເປັນທຳນັ້ນແຫຼະ. ບອກຜູ້ຢ່າວ່າບໍ່ຟັງແລ້ວ ໂອ້ຍ ກຳຄົນນີ້ ບາລະມີຄົນນີ້ ສະສົມມາບໍ່ຄືກັນ. ບໍ່ແມ່ນຊິໄປຊ້ຳເຕີມກັນເດ້. ອັນນີ້ເອີ້ນວ່າວາງໃຈໃຫ້ເປັນກາງ ວາງໃຈໃຫ້ເປັນທຳ. ເຫັນຜູ້ອື່ນມັນບອກກໍບໍ່ຢ່າວ່າ ກໍບໍ່ຟັງເດີ. ຊີວິດໃຜຊີວິດມັນເດີ ລູກຫຼານເອີຍ. ຊິດີຊິຮ້າຍກໍຂຶ້ນນຳໂຕເດີ. ຜູ້ອື່ນບໍ່ໄດ້ເຮັດໃຫ້ເດີ ເອົາເດ້. ອັນນີ້ເອີ້ນວ່າຜູ້ມີພົມມະວິຫານສີ່ ຄືເມດຕາ ກະລຸນາ ມຸທິຕາ ອຸເບກຂາ ເປັນທຳຄ້ຳຈຸນໂລກ. ຖ້າຂາດພົມມະວິຫານສີ່ນີ້ແລ້ວ ສັງຄົມກໍດີ ເພິ່ນວ່າ ຄອບຄົວກໍດີ ປະເທດຊາດກະດີ ພັງລະລາຍເບິດ ເອົາລັດເອົາປຽບກັນ. ເພາະຫຍັງ? ເພາະວ່າຂາດຄວາມເມດຕາກະລຸນາມຸທິຕາ. ພຸດທະສາສະໜາຈຶ່ງມາຢ້ຳ ເປັນສາສະໜາທີ່ອ່ອນໂຍນ ເປັນສາສະໜາເກື້ອກູນ ເປັນສາສະໜາອະໄພໃຫ້ກັນ ຊິດີຊິຮ້າຍເພິ່ນອະໄພໃຫ້. ສະນັ້ນຈຶ່ງວ່າທຸກສິ່ງຢ່າງຢູ່ທີ່ຕົວເຮົາ ເພິ່ນເອີ້ນວ່າສູງຂາວຍາວສັ້ນ ຄືວ່າຊິຢູ່ທີ່ຕົວເຮົາເບິດ ກາຍໃຈເຮົານີ້ແຫຼະ. ທຳມະກໍບໍ່ໄດ້ຢູ່ວັດ ບໍ່ໄດ້ຢູ່ນຳຄູບາ ບໍ່ໄດ້ຢູ່ນຳພຸດທະເຈົ້າເດ້. ພຸດທະເຈົ້າມີແຕ່ຄຳສອນ ເອົາທຳມະ ທຳມະຊາດ ຫຼືວ່າສັດຈະທຳຂອງໂລກມາສອນ ໃຫ້ໝັ່ນໃຫ້ທານເດີ ເປັນບັນໄດບຸນຂັ້ນແລກ. ເພາະວ່າການໃຫ້ທານເປັນການສະຫຼະເດ້ ສະຫຼະຊັບສົມບັດທີ່ເຮົາຫາມາຍາກໆນີ້ແຫຼະ ເອົາມາຊ່ອຍຖະໜົນຫົນທາງ ເອົາມາຊ່ອຍວັດວາທາງສາສະໜາ ຄູບາອາຈານເພິ່ນສ້າງສາພັດທະນາ ຫຼືຈະຊ່ອຍສັງຄົມ ສິ່ງທີ່ເປັນຂອງລວມ ຂອງສາທາລະນະ ຄືຖະໜົນທາງບໍ ໂຮງຮ່ຳໂຮງຮຽນບໍ ອັນນີ້ກໍເປັນສິ່ງທີ່ເປັນປະໂຫຍດ. ອັນນີ້ບັນໄດຂັ້ນແລກ ເມື່ອສະຫຼະແລ້ວເທົ່ານັ້ນນະ ແຕ່ບາງຄົນກໍຍັງຕິດໃນການເສຍສະຫຼະ ເປັນ ບໍ່ງັບຄັນຕູ້ຄັນເຂົາໄອ້ ເພິ່ນວ່າ